ສະບາຍດີ, ຂ້າພະເຈົ້າຊື່ ທ້າວ ໄພລິນ ພົງທະຈັກ, ພະແນກບໍລິຫານມີໜ້າທີ່ຄຸ້ມຄອງບໍລິຫານ, ວາງແຜນ, ຈັດສັນການນຳໃຊ້ຊັບພະຍາກອນ, ຄວາມເປັນລະບຽບຮຽບຮ້ອຍພາຍໃນຫ້ອງການ, ອຳນວຍຄວາມສະດວກ, ໃຫ້ການສະໜັບສະໜູນ, ໃຫ້ຄວາມຮ່ວມມື ແລະ ຊ່ວຍເຫຼືອບັນດາພະແນກໃນອົງກອນເຮັດໜ້າທີ່ຂອງຕົນໄດ້ຢ່າງມີປະສິດທິພາບ ແລະ ບັນລຸເປົ້າໝາຍທີ່ວາງໄວ້. ພະແນກບຸກຄະລາກອນ ມີໜ້າທີ່ຮັບຜິດຊອບໃນການວາງແຜນ ແລະ ຄຸ້ມຄອງພະນັກງານ ເປັນຕົ້ນແມ່ນການຈັດຫາພະນັກງານ, ການກຳນົດໂຄງຮ່າງການຈັດຕັ້ງ, ການວາງແຜນການຝຶກອົບຮົມ, ການປະເມີນຜົນການປະຕິບັດວຽກຂອງພະນັກງານ ແລະ ກຳນົດນະໂຍບາຍສະຫວັດດີການຕ່າງໆຂອງບໍລິສັດ. ນອກຈາກນີ້ຍັງມີໜ້າທີ່ຕິດຕາມການປະຕິບັດກົດລະບຽບຂອງພະນັກງານ, ແກ້ໄຂຂໍ້ຂັດແຍ່ງ ແລະ ສຶກສາອົບຮົມພະນັກງານໃຫ້ສອດຄ່ອງກັບນະໂຍບາຍຂອງບໍລິສັດ. ພະແນກໄອທີ ມີໜ້າທີ່ຮັບຜິດຊອບຄຸ້ມຄອງລະບົບອິນເຕີເນັດ ແລະ ເຄືອຂ່າຍພາຍໃນໃຫ້ມີຄວາມສະຖຽນ, ຮັບປະກັນຄວາມປອດໄພທາງດ້ານຂໍ້ມູນ, ພ້ອມທັງດູແລ ແລະ ສ້ອມແປງອຸປະກອນໄອທີທຸກພາກສ່ວນໃຫ້ເຮັດວຽກໄດ້ຢ່າງເຕັມປະສິດທິພາບ. ພະແນກຈັດຊື້ ແລະ ຊັບສິນ ມີໜ້າທີ່ຮັບຜິດຊອບເປັນຜູ້ຮັກສາຜົນປະໂຫຍດຂອງອົງກອນ, ໂດຍຮັບຜິດຊອບໃນການສັນຫາ ແລະ ຈັດຊື້ສິນຄ້າໃຫ້ໄດ້ຄຸນນະພາບ ໃນລາຄາທີ່ຄຸ້ມຄ່າ, ພ້ອມທັງຄຸ້ມຄອງ, ຕິດຕາມ, ເບິ່ງແຍງຮັກສາຊັບສິນທຸກປະເພດໃຫ້ມີປະສິດທິພາບຍາວນານທີ່ສຸດ ເພື່ອຫຼຸດຜ່ອນຕົ້ນທຶນ ແລະ ສ້າງຜົນປະໂຫຍດສູງສຸດໃຫ້ແກ່ບໍລິສັດ. ພະແນກບັນຊີການເງິນ ມີໜ້າທີ່ຄວບຄຸມການເງິນທາງດ້ານລາຍຮັບ, ລາຍຈ່າຍ, ຄຳນວນຕົ້ນທຶນ, ວິເຄາະຜົນກຳໄລ ແລະ ລາຍງານ ເພື່ອໃຫ້ບໍລິສັດເຕີບໂຕ ແລະ ຢູ່ໃນສະພາບຄ່ອງ. ພະແນກບໍລິການພາກພື້ນດິນ ແມ່ນມີໜ້າທີ່ຮັບຜິດຊອບໃນການໃຫ້ບໍລິການເຮືອບິນທັງໝົດໃນຂອບເຂດລານຈອດເຮືອບິນ ແລະ ຂອບເຂດອາຄານຜູ້ໂດຍສານ, ນັບຕັ້ງແຕ່ເຮືອບິນລົງຈອດຈົນເຖິງເຮືອບິນອອກເດີນທາງ. ພາລະກິດຫຼັກຂອງພະແນກບໍລິການພາກພື້ນດິນ ແມ່ນໃຫ້ບໍລິການເຮືອບິນທີ່ມີຄວາມປອດໄພ, ມີປະສິດທິພາບ ແລະ ທັນເວລາຕາມມາດຕະຖານທີ່ກຳນົດໄວ້. ພະແນກຄວາມປອດໄພສະໜາມບິນ ໜ້າທີ່ຮັບຜິດຊອບຫຼັກຄຸ້ມຄອງຄວາມປອດໄພໃນເຂດປະຕິບັດການບິນ ເປັນຕົ້ນແມ່ນການກວດກາສະພາບພື້ນຜິວທາງແລ່ນຂຶ້ນລົງ, ທາງຂັບເຄື່ອນ ແລະ ລານຈອດເຮືອບິນ, ສິ່ງແປກປອມ ຫຼື FOD, ລະບົບໄຟຟ້າພາກເດີນ, ເຄື່ອງໝາຍຕ່າງໆໃນເຂດປະຕິບັດການບິນ, ການຄວບຄຸມສິ່ງກີດຂວາງ, ການບໍລິຫານຈັດການອັນຕະລາຍທີ່ເກີດຈາກສັດ ແລະ ສິ່ງແວດລ້ອມ, ຄວບຄຸມການຂັບຂີ່ພາຫະນະໃນເຂດປະຕິບັດການບິນ ເພື່ອຮັບປະກັນຄວາມປອດໄພສູງສຸດໃຫ້ແກ່ຜູ້ໂດຍສານ ແລະ ການປະຕິບັດງານທັງໝົດ. ພະແນກປ້ອງກັນຄວາມປອດໄພສະໜາມບິນ ມີໜ້າທີ່ໃນການຮັບຜິດຊອບການກວດກາ, ກວດຄົ້ນຜູ້ໂດຍສານ, ກະເປົາເດີນທາງ, ຄວບຄຸມການເຂົ້າອອກ, ປ້ອງກັນເຄື່ອນທີ່ ແລະ ສືບສວນສອບສວນ, ຈັດການກັບເຫດການສຸກເສີນ ແລະ ຄວບຄຸມຄຸນນະພາບ ເພື່ອຮັບປະກັນບໍ່ໃຫ້ມີໄພຂົ່ມຂູ່ ແລະ ການກະທຳແຊກແຊງທີ່ຜິດກົດໝາຍ, ພ້ອມການຈັດຕັ້ງປະຕິບັດວຽກງານດັ່ງກ່າວໃຫ້ມີປະສິດທິພາບ ແລະ ສອດຄ່ອງກັບກົມການບິນພົນລະເຮືອນ ແລະ ອົງການການບິນພົນລະເຮືອນສາກົນວາງອອກ. ພະແນກດັບເພີງ ແລະ ກູ້ໄພສະໜາມບິນສາກົນບໍ່ແກ້ວ ມີໜ້າທີ່ຮັບຜິດຊອບຄືປົກປ້ອງຊີວິດ ແລະ ຊັບສິນ, ເຝົ້າລະວັງ, ປ້ອງກັນອັກຄີໄພ, ຕອບໂຕ້ເຫດສຸກເສີນ, ຊ່ວຍເຫຼືອຜູ້ໂດຍສານ, ພະນັກງານ, ຈຸບິນ ໃນກໍລະນີເກີດເຫດ ແລະ ເພື່ອຫຼຸດຜ່ອນຄວາມເສຍຫາຍທີ່ເກີດຂຶ້ນພາຍໃນເຂດສະໜາມບິນສາກົນບໍ່ແກ້ວ. ພະແນກເຕັກນິກວິທະຍຸການບິນຂອງພວກເຮົາມີໜ້າທີ່ຮັບຜິດຊອບໃນການຄຸ້ມຄອງ, ກວດກາ, ບຳລຸງຮັກສາ ແລະ ສ້ອມແປງລະບົບອຸປະກອນເຄື່ອງຊ່ວຍວິທະຍຸການບິນ CNS MES ເພື່ອຮັບປະກັນໃນການຕິດຕໍ່ສື່ສານລະຫວ່າງເຮືອບິນ ແລະ ພາກພື້ນດິນໃຫ້ມີປະສິດທິພາບ, ໜ້າເຊື່ອຖື ແລະ ຄວາມປອດໄພສູງສຸດ. ພະແນກອາຄານ ແລະ ລານຈອດລົດ ຮັບຜິດຊອບວຽກງານຄຸ້ມຄອງລະບົບຂໍ້ມູນຖ້ຽວບິນ, ການບໍລິການຮ້ານຄ້າ, ຫ້ອງຮັບຮອງພິເສດ ແລະ ວຽກງານປະຊາສຳພັນ, ພ້ອມທັງອຳນວຍຄວາມສະດວກວຽກງານບໍລິການລົດຮັບສົ່ງ, ລານຈອດລົດ, ການຫຸ້ມຫໍ່ພັດສະດຸ ແລະ ຮັກສາຄວາມສະອາດທົ່ວບໍລິເວນອາຄານ ເພື່ອຮັບປະກັນຄວາມພ້ອມຂອງອຸປະກອນ ແລະ ການບໍລິການທີ່ດີໃຫ້ແກ່ຜູ້ໂດຍສານ. ພະແນກບຳລຸງຮັກສາ ແລະ ສ້ອມແປງນີ້ ປຽບເໝືອນຫົວໃຈທີ່ຂັບເຄື່ອນອົງກອນ, ເຊິ່ງມີໜ້າທີ່ຄຸ້ມຄອງ ແລະ ບຳລຸງຮັກສາອຸປະກອນທັງໝົດ, ບໍ່ວ່າຈະເປັນລະບົບໄຟຟ້າ, ກົນຈັກ, ລະບົບເອເລັກໂຕຣນິກຕ່າງໆ, ລວມທັງພື້ນຖານໂຄງລ່າງໃຫ້ພ້ອມໃຊ້ງານ ແລະ ມີຄວາມປອດໄພຢູ່ສະເໝີ. ບໍ່ພຽງແຕ່ເທົ່ານັ້ນ, ພວກເຮົາຍັງມີການວາງແຜນປ້ອງກັນເພື່ອຫຼຸດຜ່ອນການເປ່ເພຂອງອຸປະກອນ ແລະ ເພີ່ມປະສິດທິພາບໃນການບໍລິການໃຫ້ໄດ້ມາດຕະຖານຄວາມປອດໄພຢ່າງໝັ້ນຄົງ. ຂ້າພະເຈົ້າມີຄວາມພາກພູມໃຈເປັນຢ່າງຍິ່ງທີ່ໄດ້ເປັນສ່ວນໜຶ່ງຂອງກົນໄກຂັບເຄື່ອນສະໜາມບິນສາກົນບໍ່ແກ້ວ. ແຕ່ສິ່ງສຳຄັນທີ່ສຸດ, ຄວາມສຳເລັດທີ່ເກີດຂຶ້ນໃນມື້ນີ້ບໍ່ໄດ້ເກີດຂຶ້ນມາຈາກບຸກຄົນໃດບຸກຄົນໜຶ່ງ, ແຕ່ແມ່ນໝາກຜົນຂອງຄວາມສາມັກຄີ, ເປັນເອກະພາບ ແລະ ການເສຍສະຫຼະຮ່ວມກັນຂອງພະນັກງານທຸກໆຄົນ. ຂ້າພະເຈົ້າຮູ້ສຶກເປັນກຽດທີ່ຕົນເອງໄດ້ເປັນອີກທ່າແຮງໜຶ່ງໃນການພັດທະນາອົງກອນໃຫ້ມີຄວາມກ້າວໜ້າ ແລະ ທຽບເທົ່າກັບສະໜາມບິນສາກົນອື່ນໆ. ຂ້າພະເຈົ້າຮູ້ສຶກຍິນດີ ແລະ ເປັນກຽດຢ່າງຍິ່ງທີ່ໄດ້ເປັນສ່ວນໜຶ່ງໃນແຮງຂັບເຄື່ອນທີ່ສຳຄັນ ທີ່ຊ່ວຍໃຫ້ອົງກອນເຕີບໂຕມາຮອດຈຸດນີ້. ພວກເຮົາຈະສືບຕໍ່ຮັກສາມາດຕະຖານ ແລະ ຍົກລະດັບການບໍລິການ ເພື່ອຮອງຮັບການເຕີບໂຕຂອງອົງກອນໃນອະນາຄົດຕໍ່ໄປ. ກ່ອນອື່ນ ຂ້າພະເຈົ້າກໍຂໍສະແດງຄວາມຮູ້ບຸນຄຸນມາຍັງການຈັດຕັ້ງຂອງສະໜາມບິນສາກົນບໍ່ແກ້ວ ທີ່ໃຫ້ຄວາມໄວ້ວາງໃຈໃຫ້ຂ້າພະເຈົ້າມາຮັບຜິດຊອບຕຳແໜ່ງນີ້ ແລະ ກໍຮູ້ສຶກພາກພູມໃຈທີ່ໄດ້ເປັນສ່ວນໜຶ່ງໃນການຂັບເຄື່ອນໃຫ້ອົງກອນນີ້ເຕີບໃຫຍ່ຂະຫຍາຍໂຕ ແລະ ຂ້າພະເຈົ້າໃຫ້ສັນຍາວ່າຂ້າພະເຈົ້າຈະພັດທະນາອົງກອນ, ສຸມເຫື່ອແຮງໃສ່ໃນການພັດທະນາບຸກຄະລາກອນ ແລະ ວຽກງານດ້ານວິຊາສະເພາະໃຫ້ດີຍິ່ງຂຶ້ນ. ຂ້າພະເຈົ້າເຊື່ອວ່າຄວາມສຳເລັດທີ່ຍິ່ງໃຫຍ່ລ້ວນແຕ່ມີຮາກຖານມາຈາກລາຍລະອຽດທີ່ເບິ່ງບໍ່ເຫັນ. ໃນຖານະຄົນເຮັດວຽກເບື້ອງຫຼັງຮ່ວມກັບທີມງານບຳລຸງຮັກສາ ແລະ ສ້ອມແປງທຸກໆທ່ານ, ຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ເປັນສ່ວນໜຶ່ງຂອງແຮງຂັບເຄື່ອນອົງກອນໃຫ້ມາຮອດຈົນທຸກວັນນີ້. ພວກເຮົາເຊື່ອສະເໝີວ່າຄວາມປອດໄພ ແລະ ມາດຕະຖານ ຄືຮາກຖານສຳຄັນຂອງການເຕີບໂຕ. ຂ້າພະເຈົ້າຮູ້ສຶກດີໃຈຫຼາຍທີ່ໄດ້ເປັນແຮງຂັບເຄື່ອນໜຶ່ງໃຫ້ກັບອົງກອນ ທີ່ຊ່ອຍໃຫ້ອົງກອນຈະເລີນເຕີບໂຕມາຮອດປັດຈຸບັນ. ໃນການຂັບເຄື່ອນຂອງອົງກອນນີ້ ບໍ່ສະເພາະທີ່ຈະປະຕິບັດໜ້າທີ່ຂອງຕົນເອງ, ແຕ່ຍັງໄດ້ຊ່ວຍເຫຼືອ ແລະ ຊັບພອດທີມໃຫ້ມີການພັດທະນາ, ເຂັ້ມແຂງ ແລະ ກ້າວໜ້າໄປໃນທິດທາງດຽວກັນ ຕາມທີ່ເປົ້າໝາຍຂອງອົງກອນໄດ້ກຳນົດໄວ້. ຂ້າພະເຈົ້າຮູ້ສຶກເປັນກຽດ ແລະ ພູມໃຈທີ່ໄດ້ເປັນສ່ວນໜຶ່ງຂອງຟັນເຟືອງທີ່ຊ່ອຍຜັກດັນໃຫ້ອົງກອນມາຮອດຈຸດນີ້. ຂ້າພະເຈົ້າຮູ້ສຶກເປັນກຽດຢ່າງຍິ່ງທີ່ເປັນກຳລັງແຮງສ່ວນໜຶ່ງທີ່ຊ່ວຍຂັບເຄື່ອນໃຫ້ອົງກອນມາເຖິງຈຸດນີ້ໄດ້, ໂດຍສະເພາະແມ່ນການສ້າງໃຫ້ວຽກງານເຕັກນິກວິທະຍຸການບິນໃຫ້ໄດ້ຕາມມາດຕະຖານສາກົນ ແລະ ມີຄວາມປອດໄພສູງສຸດ. ຮູ້ສຶກພາກພູມໃຈຫຼາຍທີ່ວ່າໄດ້ນຳໃຊ້ຄວາມຮູ້ຄວາມສາມາດຂອງຕົນເອງ ເປັນສ່ວນໜຶ່ງເຂົ້າໃນອົງກອນ, ເຮັດໃຫ້ອົງກອນເຕີບໂຕມາຮອດ ນະ ປັດຈຸບັນນີ້. ຂ້າພະເຈົ້າຮູ້ສຶກເປັນກຽດ ແລະ ດີໃຈທີ່ໄດ້ເປັນສ່ວນໜຶ່ງຮ່ວມເຮັດວຽກເພື່ອພັດທະນາອົງກອນນີ້. ຂ້າພະເຈົ້າຮູ້ສຶກເປັນກຽດ ແລະ ດີໃຈຫຼາຍທີ່ໄດ້ຮ່ວມງານກັບບໍລິສັດສະໜາມບິນສາກົນບໍ່ແກ້ວ, ພ້ອມທັງໄດ້ເປັນສ່ວນໜຶ່ງໃນແຮງຂັບເຄື່ອນທີ່ສຳຄັນໃຫ້ແກ່ອົງກອນ, ທັງເປັນການເສີມສ້າງຂີດຄວາມສາມາດໃຫ້ກັບຕົວເອງໄດ້ພັດທະນາຂຶ້ນໄປອີກຂັ້ນ. ຂ້າພະເຈົ້າຮູ້ສຶກພູມໃຈ ແລະ ດີໃຈຫຼາຍທີ່ໄດ້ເປັນສ່ວນໜຶ່ງໃນແຮງຂັບເຄື່ອນຂອງການພັດທະນາອົງກອນໃຫ້ເຕີບໃຫຍ່ມາຮອດຈຸດນີ້, ເຊິ່ງໄດ້ສະແດງໃຫ້ເຫັນເຖິງຄຸນຄ່າ, ຄວາມຕັ້ງໃຈ ແລະ ຄວາມທຸ່ມເທໃນການເຮັດວຽກຮ່ວມກັນເປັນທີມຂອງພະນັກງານພາຍໃນອົງກອນ. ເຊິ່ງໃນຄວາມສຳເລັດຄັ້ງນີ້ ໄດ້ເຮັດໃຫ້ຂ້າພະເຈົ້າມີແຮງຈູງໃຈໃນການພັດທະນາຕົນເອງຕໍ່ໄປ ແລະ ເພື່ອສ້າງຜົນງານທີ່ດີຍິ່ງຂຶ້ນໃນການປະກອບສ່ວນເຂົ້າໃນການພັດທະນາອົງກອນໃຫ້ຍືນຍົງ. ຂໍຂອບໃຈ. ຊົມເຊີຍວັນສ້າງຕັ້ງກຳມະກອນສາກົນຄົບຮອບ 140 ປີຢ່າງສຸດໃຈ. Happy International Labor Day. Chúc mừng Ngày Quốc tế Lao động, kỷ niệm 145 năm. 五一勞動節，祝生活紅火風風，事業步步高升。